ສະບາຍດີທຸກຄົນ, ມື້ນີ້ຈະພາໄປເກັບພາບບັນຍາກາດເບື້ອງຫຼັງການແຕ່ງໜ້າເຈົ້າສາວຢູ່ທີ່ບ້ານດອນຕິ້ວເນາະ. ເຈົ້າສາວຈະເໝົາເປັນງານລວມເດີທຸກຄົນ, ງານແລງ, ເຈົ້າສາວງານແລງ. ຕອນນີ້ຂ້າພະເຈົ້າກຳລັງເດີນທາງໄປຢູ່ບ້ານດອນຕິ້ວ. ຂັບລົດຈາກທ່າງ່ອນກໍບໍ່ໄກຫຼາຍເນາະ, ປະມານ 20 ນາທີກໍຮອດແລ້ວເນາະ. ດຽວຈະພາໄປເກັບພາບບັນຍາກາດເບື້ອງຫຼັງການແຕ່ງໜ້າ ແລ້ວກະດູແລເຈົ້າສາວແບບແພັກເກດເດີມື້ນີ້. ເຈົ້າສາວເພິ່ນເໝົາງານເນາະ, ດູແລແບບແພັກເກດ ບ່າວສາວ ແລ້ວກະພໍ່ແມ່ເນາະ ແລ້ວກະເອື້ອຍຂອງເຈົ້າສາວ. ຕອນນີ້ໃກ້ຈະຮອດແລ້ວເນາະ. ອັນນີ້ສະຖານທີ່ກໍຈະປະມານນີ້ເນາະ, ສະຖານທີ່ກໍຈະປະມານນີ້ທຸກຄົນ. ກຳລັງຈະກຽມເຄື່ອງເຂົ້າໄປໃນເນາະ. ບາດນີ້ເປັນຊ່າງແຕ່ງໜ້າມັນບໍ່ໄດ້ງ່າຍເລີຍເດ້ທຸກຄົນ, ເຄື່ອງຈັກອາໄລທຳໄມ ມາຕຸງມາຕິງ, ແຕ່ເຮົາກໍສູ້ເນາະ ເພາະວ່າມັນໜ້າທີ່ຂອງເຮົາເດ້. ຂອບໃຈເຈົ້າສາວທຸກຄົນເດີທີ່ຊັບພອດຊ່າງຜູ້ນີ້ເນາະ. ຂ້າພະເຈົ້າກໍຮັກໃນອາຊີບ ແລ້ວກໍຈະເຮັດໃຫ້ດີທີ່ສຸດວ່າຊັ້ນຊະເນາະ. ເມື່ອຍແດ່ກໍສູ້ໆເນາະ ເພື່ອເຈົ້າສາວເຮົາຈະອອກມາງາມໃນມື້ສຳຄັນຫັ້ນນະ. ຕອນນີ້ກຳລັງແກ່ເຄື່ອງເຂົ້າໄປເນາະ, ຫ້ອງເຈົ້າສາວຈະຢູ່ໂຊນໃນ. ມາແລ້ວກໍບໍ່ລີລໍເນາະ, ເຮົາກໍກຽມເລີຍ ບຸກເລີຍ ເພິ່ນວ່າ ແຂ່ງ ເຮັດວຽກແຂ່ງກັບເວລາເດ້ທຸກຄົນ. ເຈົ້າສາວວ່າ ເອື້ອຍຂໍໄວໜ້ອຍໜຶ່ງ ເພາະວ່າຈະກຽມແຫ່ເຂີຍ ເພິ່ນວ່າ. ຈັ່ງໃດເຈົ້າສາວຊິບໍ່ທັນແຫ່ເຂີຍ ເພິ່ນວ່າ. ໝໍພອນກໍມາຖ້າແລ້ວເນາະ, ຊ່າງກໍເລີຍເລັ່ງມືໜ້ອຍໜຶ່ງ ເກົ້າຜົມສວຍໆໃຫ້ນ້ອງເພິ່ນ. ເຈົ້າສາວກໍໜ້າຮັກແຮງເດີທຸກຄົນ, ເປັນກັນເອງເນາະ, ເປັນກັນເອງທຳມະຊາດ, ມີຫຍັງກະເຟຣນລີດີ. ຊ່າງກະເລັ່ງມືເນາະ. ເຈົ້າສາວງານແລງ ຖາມເຈົ້າສາວວ່າ ມື້ແລງນີ້ຊິບໍ່ເມົາບໍ? ເພິ່ນວ່າ ເມົາແນ່ນອນ ເພິ່ນວ່າ ເພາະວ່າເຈົ້າສາວມັກມ່ວນ ເພິ່ນວ່າ. ເພິ່ນວ່າເພິ່ນມັກມ່ວນເດ້ ເພິ່ນເປັນເຈົ້າສາວ ເມົາແນ່ນອນເອື້ອຍ ເມົາໄວແນ່ນອນ. ທີມໝູ່ເພິ່ນກະເຕັມເນາະ ມີແຕ່ແບບສາຍມັກມ່ວນທັງນັ້ນເດ້ ເພິ່ນວ່າ. ອັນນີ້ເຈົ້າບ່າວເນາະ ກະທ່ຽວມາຈອບເບິ່ງເຈົ້າສາວ ແລ້ວລະບໍ່ ເພິ່ນວ່າ. ເພິ່ນກຳລັງລຸ້ນເນາະ ເພິ່ນກຳລັງລຸ້ນແຟນເພິ່ນວ່າ ໂອ້ຍ ຊິອອກມາແບບໃດນໍນະ. ກວນເຈົ້າບ່າວເດ້ ເວົ້າຫຍອກເຈົ້າບ່າວຕະຫຼອດ. ເຈົ້າບ່າວກໍໜ້າຮັກແຮງເດີທຸກຄົນ. ເຈົ້າບ່າວກໍງາມໆ ຫຼໍ່ໆ ໜ້າຕາດີໆ. ຂ້າພະເຈົ້າກໍໄດ້ດູແລເຈົ້າບ່າວນຳເນາະ, ດູແລໜ້າຜົມໃຫ້ເຈົ້າບ່າວນຳ ຫຼັງຈາກແລ້ວເຈົ້າສາວລະ. ເຈົ້າບ່າວບໍ່ໃຊ້ເວລາດົນຄືເຈົ້າສາວ, ເຈົ້າສາວເກືອບ 3 ຊົ່ວໂມງ. ເຈົ້າບ່າວພຽງແຕ່ເຄິ່ງຊົ່ວໂມງກະຫຼໍ່ລະ ເຈົ້າບ່າວນະ ບໍ່ໄດ້ໃຊ້ເວລາຫຼາຍ. ຫຼັງຈາກເກົ້າຜົມແລ້ວ ເຮົາກໍມາດູແລໜ້າໃຫ້ເພິ່ນ. ເພິ່ນວ່າຂໍອອລ່າໜ້ອຍໜຶ່ງເດີ ເພິ່ນວ່າ ຊ່ຳໆ ບໍ່ເຂັ້ມຫຼາຍເນາະ, ຂໍຄວາມເປັນທຳມະຊາດ ເພິ່ນວ່າ. ຊ່າງຈັດໃຫ້ເລີຍເນາະ. ເຈົ້າສາວຮ້ານຕາມົນຈະງາມແບບລະມຸນທຸກຄົນເດີ, ຈະບໍ່ຄ່ອຍເນັ້ນແບບເຂັ້ມຈັດຫັ້ນນະ, ຈະເນັ້ນຄວາມເປັນທຳມະຊາດເດີທຸກຄົນ. ເບິ່ງແລ້ວສະບາຍໆຕາເນາະ. ເຈົ້າສາວເພິ່ນກະແຕ່ງໄປນຳ ແລ້ວກະແຍງເຈົ້າຂອງໄປນຳ, ເພິ່ນກະຍ້ອງໂຕເອງເດ້ ເອື້ອຍງາມເນາະ ງາມຂະໜາດ. ຂະໜາດຍັງບໍ່ແລ້ວເດ້ທຸກຄົນ. ຫຼັງຈາກນັ້ນກໍມານຸ່ງເຄື່ອງເນາະ, ເກົ້າຜົມແລ້ວ ແລ້ວກໍມານຸ່ງເຄື່ອງໃຫ້ເຈົ້າສາວ, ນຸ່ງເຄື່ອງ ໃສ່ເຄື່ອງປະດັບເນາະ ດູແລເຈົ້າສາວ. ໃສ່ປັກປິ່ນເກົ້າ. າວນັດກໍມາເນາະ ຖ່າຍຮູບໜ້ອຍໜຶ່ງ ຖ່າຍວິດີໂອໜ້ອຍໜຶ່ງ ແລ້ວເພິ່ນກະເລີ່ມເຮັດວຽກ. ເພິ່ນມາເຮັດວຽກກັບແມ່ຕູ້ເນາະ ຜູ້ທີ່ເພິ່ນມາປູບ່ອນໃຫ້. ເອົາເງິນມາໃສ່ບ່ອນເພື່ອເປັນສິລິມົງຄຸນເນາະ ໃຫ້ເພິ່ນ. ກໍຊິປະມານນີ້ເນາະທຸກຄົນ. ເພິ່ນວ່າໃຫ້ຜູ້ເຖົ້າມາປູບ່ອນໃຫ້ ຜົວດຽວເມຍດຽວ ຈະເປັນສິລິມົງຄຸນ. ຫຼັງຈາກນັ້ນເພິ່ນກະຄາລະວະບ່ອນນອນເນາະ ຜູ້ເຖົ້າສິລະວັດເພິ່ນພາເຮັດ ຄາລະວະບ່ອນນອນ ຄາລະວະເຖົ້າແກ່ລຸງຕາເນາະ ເຈົ້າໂຄດລຸງຕາ ເພື່ອເປັນສິລິມົງຄຸນໃຫ້ລູກໃຫ້ຫຼານ ຄ້ຳຄູນເຮືອນຊານ. ຫຼັງຈາກນັ້ນແລ້ວ ແລ້ວກະຈະເປັນພິທີຄາລະວະບ່າວສາວເນາະ. ເພິ່ນກະ ຜູ້ເຖົ້າບອກວ່າເກັບເງິນເຂົ້າຖົງຫຼາຍໆ ເພິ່ນວ່າ ຂໍໃຫ້ເປັນຜົວແກ້ວເມຍທິບ ຜົວຢິບເມຍແຊວເດີທຸກຄົນ. ເພິ່ນເກັບເງິນເຂົ້າຖົງແລ້ວເພິ່ນກະຫົວເດ້ ເຈົ້າບ່າວເຈົ້າສາວກໍໄດ້. ຕູ້ໝໍພອນວ່າໄດ້ເທົ່າໃດກໍໃຫ້ເມຍເດີ ເພິ່ນວ່າ. ຕະຫຼົກເດ້ເນາະ ຫຍອກກັນກະມ່ວນ ສ້າງສີສັນພໍ່ຕູ້ໝໍພອນກໍໄດ້. ຫຼັງຈາກນັ້ນເພິ່ນກະ ໝູ່ຄູ່ເພິ່ນກະກຽມເດ້ ບາດນີ້ກຽມມາຖ່າຍຮູບນຳແລ້ວບາດນີ້. ຫຼັງຈາກເພິ່ນເຮັດພິທີແລ້ວລະເນາະ ໝູ່ເຈົ້າສາວກໍມີແຕ່ຜູ້ງາມໆ ຂ້າພະເຈົ້າດູແລເກືອບເບິດທຸກຄົນເດ້ ໝູ່ເຈົ້າສາວກໍໄດ້. ເພິ່ນມັກຫຼາຍ ເອື້ອຍຕາມົນແຕ່ງໜ້າ ເພິ່ນວ່າ ຊ່າງຕາມົນທາງອນນີ້ແຕ່ງໜ້າງາມຫຼາຍ ບໍ່ມີບ່ອນຕິ ເພິ່ນວ່າເດ້. ເພິ່ນວ່າຄິວຕໍ່ໄປນີ້ເປັນຄິວນ້ອງແລ້ວແຫຼະ ເພິ່ນວ່າເດ້. ຍິນດີເດີ ຝາກຕິດຕາມຜົນງານໄດ້ເດີທຸກຄົນ ຮ້ານຕາມົນທາງອນ. ສົນໃຈດຽວຈະຝາກເບີໂທໄວ້ກ້ອງຄອມເມັນເດີທຸກຄົນ.